ແຕ່ຄວາມເວົ້າມັນກໍບໍ່ໄດ້ທັງມວນແມ່ນບໍ່? ນັ້ນພຽງຄືຄືນນີ້ແຫຼະນີ້ ວ່ານອນຢູ່ອັນຮົ່ມໄມ້ພຸ້ນ ຖືກເປັນນັ້ນນັ້ນນີ້ ເອື້ອຍນ້ອງເຂົາຊິບໍ່ຕິຂ້ອຍບໍ່? ຂ້ອຍຢາກຖາມເບິ່ງ ບໍ່ຕິບໍ່? ໄປນອນຢູ່ໃສ? ຕິແລ້ວ ຖືກຄົນຂ້າລັດ ຂ້າລັດຕີແມ່ນບໍ່? ເຂົາບໍ່ໄດ້ເວົ້າວ່ານັ້ນເດ້ ເຂົາເວົ້າວ່າຂ້ອຍນີ້ຈ້າງຄົນໄປຕີມັນແມ່ນບໍ່ແຫຼະ? ເອົາແມ່ ກໍບໍ່ແມ່ນຄວາມຂ້ອຍນັ້ນ. ເອົ້າ ມັນຫາກເຮັດ ຢ່າມັນແຫຼະ ເລື່ອງຂອງມັນ ມັນເຮັດຫາເລື່ອງກັບຂ້ອຍນີ້ແຫຼະ ມັນຢາກໃຫ້ມັນ ຂ້ອຍນີ້ນາ ມັນຢາກເຮັດກັບຂ້ອຍນີ້ ໄປຕາມມັນ ຫຍັງກໍຕາມ ຂ້ອຍມັນຄົນສັດຊື່ແລ້ວ ມັນກໍບໍ່ພໍຊິເປັນຫຍັງ. ເຊົ້ານີ້ມັນກໍເຂົ້າໄປພຸ້ນແລ້ວ ເຂົ້າໄປເຮືອນນ້ອງຂ້ອຍ ກໍໄປເຮືອນບ່ອນນັ້ນ ໄປຂໍມື້ນັ້ນແລ້ວ ພໍ່ອີ່ປັກຊອຍພຸ້ນ ຢູ່ພຸ້ນແລ້ວ ນີ້ຢູ່ເຮືອນພໍ່ປັກຊອຍບໍ່ ແລ້ວຊິຢູ່ໃສ ຂ້ອຍກໍບໍ່ຮູ້ ຢູ່ໃສກໍຢູ່ແລ້ວ ບໍ່ເມືອດອກວ່າຊັ້ນ ບໍ່ເມືອກໍບໍ່ເມືອ ຂ້ອຍກໍບໍ່ຄຸມເອົາເມຍວ່າມາໄດ້ ມາໄດ້ ບໍ່ມາບໍ່ໄດ້ ຂ້ອຍກໍບໍ່ ໝູ່ບໍ່ມາແລ້ວຊິຜູກຊິຈັບມາກໍບໍ່ແມ່ນແນວ ບໍ່ແມ່ນໝູ່ເປັນໂທດ. ຂ້ອຍເວົ້າຊື່ເດ້ ຄືກັນກັບເມືອນີ້ແຫຼະ ເມືອພຸ້ນກໍດີ ຄັນອ້າຍນ້ອງອົບຮົມປະຕິໂລມບໍ່ມາແລ້ວກໍບໍ່ມາ ຂ້ອຍກໍບໍ່ໄດ້ຊິຫວັງ ເວົ້າວ່າຊິໄປຜູກໄປ ອັນຈັບເອົາເມຍນັ້ນ ຂອງແນວມັນບໍ່ໄດ້ເປັນໂທດ ພໍພຽງແຕ່ວ່າອ້າຍນ້ອງອົບຮົມປະຕິໂລມໃຫ້ມາຢູ່ນຳກັນເປັນເຮືອນເປັນຊານແລ້ວກໍ ຂ້ອຍກໍຊິບໍ່ປະ. ແລ້ວແຕ່ເມຍ ຄັນເມຍວ່າ ໂອ້ ບໍ່ເອົາແລ້ວ ເສຍໃຫ້ຂ້ອຍແລ້ວຢ່າ ຂ້ອຍກໍມາບືດນີ້ນະ. ໂອ້ ຊິເວົ້າຍາກພຽງຄືກັນກັບເມຍອັນທີ່ວ່າຂ້ອຍປະໄປແຫຼະ ມັນບໍ່ມານຳຂ້ອຍແລ້ວ ມັນເສຍໃຫ້ກໍເສຍແລ້ວ ມັນກໍເສຍ ເຂົາກໍເສຍໃຫ້ ຂ້ອຍກໍມາ. ຂ້ອຍຊິຍາກພຽງ ອັນນັ້ນບໍ່ໄດ້ເວົ້າຄວາມຄືເມຍໂຕນີ້ໃດ. ບໍ່ແມ່ນຊິໄປເວົ້າຍາກເວົ້າຊ້າ ເວົ້າຮອດເອົາພໍ່ບ້ານ ອັນຜູ້ທີ່ອັນເຮັດອັນໃບອັນບັນທຶກໃຫ້ຫັ້ນ ກັບພະຍານຫັ້ນມາແລ້ວກໍ ແມ່ນບໍ່ແນວນັ້ນແນວນີ້? ກໍແມ່ນແລ້ວ ແລ້ວກໍ ເອົ້າ ພໍ່ເຖົ້າຂ້ອຍຈົນໄປຮັບເງິນລວມມາໃຫ້ຂ້ອຍ. ເງິນລວມເຂົານັ້ນ ໃນບ້ານເຂົານະ ເງິນລວມບ້ານນັ້ນ ໄປຮັບ ມັນບໍ່ມີເດ້ ມັນເບິດແລ້ວເນາະ ອັນເປັນປີເປັນ 5-6 ເດືອນແຫຼະ ເງິນອັນນັ້ນ ອັນນີ້ແຕ່ນີ້ ບໍ່ທັນພໍເດືອນນີ້ ຂ້ອຍຢ້ານບໍ່ຍັງພໍກີບພຸ້ນ ອັນນີ້ບໍ່ມີຊ່ຳນັ້ນນັ້ນໃດ. ຂ້ອຍຊິອຳໄປຈັກແນມງໂລດໄປມື້ອື່ນນີ້ນະ ຊິບໍ່ຢາກເສຍໃຫ້ຂ້ອຍນຳບໍ່ໄດ້ ເພາະຂ້ອຍບໍ່ໄດ້ປະເມຍ ເມຍຢາກປະຂ້ອຍ. ເມຍແຕ່ລະຄົນນະ ຜູ້ນີ້ ຄັນຜິດຫຍັງກໍເວົ້າກັບຂ້ອຍນີ້ໂລດ ຂ້ອຍດ່າບໍ່ ຂ້ອຍຕີບໍ່ເມຍນີ້. ຊິເວົ້າໄດ້ ເຫັນບໍ່ມື້ນັ້ນນອນຢູ່ຫັ້ນ ເມື່ອເວົ້າກັບນ້ອງຂ້ອຍນີ້ ເວົ້າວ່າຂ້ອຍນັ້ນແບກຄ້ອນແບກໄມ້ໄປໃສ່ນະ. ແທ້ລົງ 10 ຢູ່ໃນນີ້ຄັກແນ່ດີນະ ຂ້ອຍວ່າມາ ມາພີ້ ມາພີ້ ມາລົງອັນ ຢູ່ພີ້ ບ່ອນລາວຢູ່ພີ້ ເບິດເທົ່ານັ້ນ. ຂ້ອຍຮ້ອງໄປນະ ຂ້ອຍໄປຢືນຢູ່ໃນຫັ້ນນັ້ນ ລາວບໍ່ມາແຫຼະ ຂ້ອຍກໍມານັ່ງຢູ່ນີ້ຄືເກົ່ານີ້ແຫຼະ ຊິເວົ້າໄປສັງ ໂອ້ຍ ຢາກເອົາ ຢາກໃຫ້ມັນຄາຢູ່ ໃຫ້ຂ້ອຍຄາ ມັນເອົາບໍ່ຄາ ຂ້ອຍບໍ່ໄດ້ເຮັດ ຂ້ອຍບໍ່ໄດ້ເວົ້ານະ ເຮັດຫຍັງກໍດີ ຊິເວົ້ານັ້ນ ຄືຄືນນີ້ແຫຼະ ມັນບໍ່ 7 ໂມງນີ້ ມືດແລ້ວນີ້ ຂ້ອຍຈັ່ງປູບ່ອນນອນຂ້ອຍ ມັນເຮັດໄດ້ຈັ່ງວ່າໄມ້ອັນບອງຂ້າງຂ້ອຍຢູ່ ກໍເອົາມາແຕ່ໃສໄມ້ນັ້ນ ອັນຂຶ້ນໄປບອງຂ້າງຂ້ອຍແມ່ນຕີຫົວມັນນັ້ນ ມັນເວົ້ານັ້ນ ຂ້ອຍຢ້ານ ຂ້ອຍບໍ່ຫານຂຶ້ນໄມ້ບອງຂ້າງຢູ່ຫັ້ນເດ້ ແທ້ມັນລົງໄປ ເຈົ້າເມືອຄ່ຳມືດປານໃດວານນີ້ນະ ມັນກໍບໍ່ໄດ້ຂຶ້ນມາເລີຍ. ແຕ່ພຸ້ນນັ້ນ ຈົນເຊົ້າວ່າເຊົ້ານີ້ຍັງບໍ່ໄດ້ເຫັນໜ້າມັນ. ມາຖຽງນາ ເຊົ້າປານນີ້ຍັງບໍ່ໄດ້ມາຖຽງນານີ້ ມັນຫາກເວົ້ານັ້ນ ຢາກເວົ້າໃຫ້ຂ້ອຍຄາ ຄືມັນເວົ້າແນວນີ້ແຫຼະ ກູຊິບໍ່ມາໃກ້ ເປັນໃດກໍເປັນ ຄືກັນກັບມັນເວົ້າໃນເຮືອນເຂົາແມ່ໝອມເທົ່ານີ້ ຂ້ອຍບໍ່ໄດ້ຢ້ານ ນອນຢູ່ໃສຂ້ອຍກໍນອນ ຫັ້ນເດ້. ແມ່ນແລ້ວບໍ່ຢ້ານ ຄັນຖືກມີຜູ້ລັດຂ້າ ລັດຟັນ ລັດຕີ ລັດອັນນັ້ນເດ້ ຂ້ອຍພີ້ໄດ້ຮັບໂທດມັນນັ້ນແຫຼະ ມັນໄປນອນຄືນນີ້ນະ. ຂ້ອຍຢາກເມືອຖາມເອື້ອຍນ້ອງພໍ່ແມ່ອັນບ້ານເຂົານັ້ນ ໄປເຮັດວັນນີ້ເຮັດໃສ່ຂ້ອຍນີ້ບໍ່ເປັນໂທດບໍ່? ຖືກຄົນມາຂ້າມັນຢູ່ກາງປ່ານ ຂ້ອຍບໍ່ເປັນໂທດ ຂ້ອຍຢາກຖາມພໍ່ບ້ານເຂົາຫັ້ນນະ. ໃຜຮັບໂທດມັນຢູ່ໃນຫັ້ນ? ແທ້ຈິງກໍວ່າຄົນຫົວເມືອເພື່ອພັນແມ່ນບໍ່? ບໍ່ນອນນັ້ນ ອັນນັ້ນກໍໄປນອນຖຽງຄົນເນາະ ບ່ອນເຂົານອນ. ໂອ້ ຂ້ອຍນອນນັ້ນ ຂ້ອຍບໍ່ຫານເມືອນອນ ບໍ່ນອນ ນອນຢູ່ປ່າພຸ້ນ ຫຼືວ່ານີ້ມີບ່ອນໃດບ່ອນໜຶ່ງນອນກໍບໍ່ຈັກແລ້ວ ຂອງມັນເວົ້າວ່ານອນຢູ່ປ່າ ຂ້ອຍກໍປ່າແລ້ວ ຂອງເຮົາບໍ່ເຫັນເດ້ ກໍຕາມມັນແຫຼະ. ຂ້ອຍກໍບໍ່ເວົ້າຫຍັງດອກ ແລ້ວແຕ່ນີ້ ຂ້ອຍດີໃຈແຕ່ວ່າເຫັນມັນແລ້ວ. ຖ້າບໍ່ເຫັນມັນນະ ເອົາໂກ ດຽວນີ້ຮູ້ແລ້ວຢູ່ໃສຢູ່ໃສ ຂ້ອຍຫາບໂທດຢູ່ໃນບ້ານນີ້ຕັ້ງຍາກຢູ່ແລ້ວ ແຕ່ດຽວນີ້ນະ ຫາບໂທດກັບເອື້ອຍນ້ອງມັນນະ ເຈົ້າໃຫ້ຄົນຢູ່ນຳເຈົ້າ ເຈົ້າເອົາໄປໃສ? ເຈົ້າຕີຫຼືເຈົ້າຂ້າຖິ້ມລົງນ້ຳບໍ່ ຫຼືວ່າຢູ່ບ່ອນໃດບ່ອນໜຶ່ງ ຂ້າເຂົາໄດ້ບໍ່ແລະ ຂ້າເອື້ອຍນ້ອງເຂົາໄດ້ ຂ້າພໍ່ບ້ານເຂົາໄດ້ ອັນນີ້ຂ້ອຍເຫັນແລ້ວ ມາຢູ່ເຮືອນນັ້ນເຮືອນນັ້ນ ມາຊັ້ນຂ້ອຍດີໃຈ ຊ່ຳຂ້ອຍໄດ້ເງິນເທົ່າໃດລ້ານ ບໍ່ແມ່ນຫຍັງດອກອັນນີ້ນະ ຂ້ອຍຢ້ານເປັນໂທດ. ຄັນວ່າຊິມາເງືອດງຳກະທຳປາກໃສ່ ບໍ່ຖືຄ້ອນຖືໄມ້ ຂ້ອຍກໍຢ້ານໂທດຄືກັນ ບໍ່ແມ່ນຂ້ອຍຊິເຖົ້າຊ່ຳຂ້ອຍນີ້ຊິບໍ່ຈັກໂທດ. ອ້າວ ໂອ້ຍ ໄປຖືກຄຸກ ຖືກຄາ ຂ້າຄົນບໍ່ຊັ້ນ ຕີຄົນບໍ່ຊັ້ນ ບໍ່ຮອດ 2 ປີຕາຍຄາຄຸກ ຊ່ຳຂ້ອຍໄດ້ຕາຍຄາຄຸກໂລດ. ຂ້ອຍແຮງຮູ້ຈັກແນວກົດໝາຍທີ່ວ່າ ອັນແນວເຮັດກັບຄົນນີ້ ເວົ້າພຽງຄົນ ຈະໄປຂ້າເບິ່ງດູໝາ ເຂົາກໍຍັງບໍ່ຢ້ານເປັນໂທດ. ເຂົາບໍ່ຫາເລື່ອງໃສ່ເຈົ້ານັ້ນ ໃຊ້ໂຕນັ້ນ ໂຕນັ້ນໂຕນີ້ນະ. ໂອ້ຍ ຈົນແມ່ນຄົນ ຈັກອັນ ຈັກປີແລ້ວເຂົາເກີດມາຄົນຊ່ຳນັ້ນນະ. ຖ້າບໍ່ເຫັນຊະເມຍຂ້ອຍຄືຄືນນີ້ ມື້ນີ້ນັ້ນ ຫັ້ນ ໄປຖາມໃສກໍບໍ່ເຫັນ ຖາມໃສກໍບໍ່ເຫັນລະ ເອົາກູຍ ທຳມະຊາດຂ້ອຍ ຈັກຊິຊ່ຳໃດ ຢ້ານຂ້ອຍໄຫ້ມື້ນີ້ນັ້ນ. ບໍ່ແມ່ນໄຫ້ຄິດຮອດເມຍດອກ ໄຫ້ຢ້ານເປັນໂທດ ເພາະວ່າຊື່ນີ້ແຫຼະ. ເອົາ ເປັນແທ້ໃດ ເຈົ້າໃຫ້ອອກບໍ່ເປັນບໍ ຄັນເມຍຂ້ອຍບໍ່ເຫັນ. ແມ່ນແລ້ວ. ຂ້ອຍຄິດວ່ານັ້ນ ໂອ້ຍ ຕາຍ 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 ຂ້ອຍຄິດຢູ່ເລີຍ ໂທໃສ່ນ້ອງຊາຍ ບັດເຫັນຢູ່ເຮືອນ ໂອ້ຍ ມີແຮງເດ້ວ່າ ບັດນີ້ຂ້ອຍກໍໜຶ້ງເຂົ້າສຸກ ຂ້ອຍເຂົ້າໄປ ບັດນີ້ເຂົ້າໄປຄຸມນ້ອງຂ້ອຍ ເມືອມື້ນີ້ ເມືອມື້ນີ້ ເມືອນັ້ນ ແລ້ວເຂົາເວົ້າ ເຂົາວ່າ ໂຢ ມັນກໍເມືອບໍ່ເປັນແລ້ວ ເຂົາຊິມາຂໍລູກຂໍຫຼານໃນເຮືອນນີ້ ມື້ນີ້ຊ້ຳ ຜັດວັນປັນມື້ກັນ ຊິໄດ້ ເຈົ້າຈັ່ງຊິໄປຄຸມເມືອມື້ນີ້ ມື້ນີ້ວ່າມື້ອື່ນ ມື້ອື່ນວ່າມື້ຮື ມັນວ່າ. ເພິ່ນຮ້າຍກັນທາງນັ້ນກໍເນາະ. ເວົ້າແມ່ນແລ້ວນີ້ ເມືອຮອດແລ້ວ ຂ້ອຍຊິໃຫ້ເອື້ອຍຂ້ອຍຊິສົ່ງ ມັນເວົ້າແນວນັ້ນໃດ. ເມືອກໍສົ່ງ ກໍຈັ່ງສົ່ງນ້ອງຂ້ອຍວ່າ ມື້ອື່ນຊະກ່ອນ ຊິວ່າອັນໃດຊັ້ນ. ເຂົາເວົ້າໃສ່ໃນວ່າ ຄັນບໍ່ເມືອນະ ຊິເປັນໂທດເປັນນີ້ທາງການແທ້ບໍ່ເຈົ້ານະ ກະເດຍກະດໍຫຼາຍນີ້ ມັນຈັ່ງຢູ່ໄດ໋. ແຕ່ກີ້ ໂອ້ຍ ບໍ່ໄດ້ ໝໍນ້ອງຊາຍຂ້ອຍນະ ເມືອຜູ້ດຽວກໍບໍ່ເປັນໄດ໋ ມັນວ່າ ເວົ້າບໍ່ຈັກແນວເວົ້າໄດ໋ ເຮົານີ້ ຄັນບໍ່ແມ່ນໝູ່ເມືອນຳ ແມ່ນຄວາມມັນ. ເພາະໝູ່ເມືອຟັງນຳກັນມື້ນັ້ນເດ້. ຈັ່ງຊັ້ນດອກ ມັນຊິແມ່ນທຳມະດາບໍ່? ບ້າ ແຕ່ເມືອມື້ອື່ນນີ້ ໂອ້ໂຫ ຊ່ຳອຶ່ງນ້ອງໃຫຍ່ໆ ຍັງຈະບໍ່ຊ່ຳໂລດ ເຂົາຊິໃສ່ ແນວບໍ່ ເອື້ອຍນັ້ນກໍບໍ່ແມ່ນນ້ອຍໄດ໋. ເອື້ອຍນ້ອງເຂົາໄດ໋. ຈົນມື້ຂ້ອຍເມືອທາບທາມວ່າຊິເມືອຂໍນັ້ນ ໃສ່ກັນກັບຂ້ອຍ ຈົນຂ້ອຍຢ່າ ເມືອມື້ອື່ນນີ້ ປາດໂທ້ ຄັນວ່າຄ່ຳຊ່ຳນີ້ແລ້ວນັ້ນ ຂ້ອຍກໍຊິວ່າໄວເຕີບ ຢ້ານມັນບໍ່ແລ້ວພຸ້ນອີກ ມື້ອື່ນນີ້ ຄັນຕາມເບິ່ງນີ້ນະ ມັນຊິໄປລັງກັນ ເຂົາບໍ່ຢາກສົ່ງນີ້ລະ ຂ້ອຍຮູ້ຈັກຢູ່ດອກ. ໂອ້ ແມ່ນແລ້ວ. ເຂົາຊິບໍ່ຢາກສົ່ງນີ້ ເຂົາຊິຂອງເຂົານີ້ ກິນໄປແລ້ວ. ຄຳສົ່ງກໍ ຈັກຊິໄດ້ຫຼືບໍ່ເຄິ່ງໜຶ່ງກໍໄດ້. ຈັກແຫຼະ ຈັກໄດ້ບໍ່ໄດ້ ຍັງບໍ່ທັນຮູ້ດອກ. ແຕ່ວ່າບໍ່ໄດ້ເບິດນີ້ ຂ້ອຍກໍບໍ່ຢາກ ຂ້ອຍກໍຊິຮ້ອງມາເຊໂນ ບໍ່ແລ້ວເຊໂນ ຂ້ອຍຊິຂຶ້ນວຽງຈັນຜູ້ໃດ. ຂ້ອຍຊິເອົາອີ່ຫຼີໃດ໋ ຂ້ອຍບໍ່ໄດ້ເວົ້າຫຼິ້ນໃດ໋. ຊ່ຳເຂົານັ້ນ ຂ້ອຍຢ້ານມັນ ອັນດຽວນີ້ຍັງຢູ່ດອກ ຍັງມີເຮືອນນອນຢູ່ ຄັນຂ້ອຍເອົາຄັກໆ ຢ້ານໄປອັດດິນນອນ ຂ້ອຍເຮັດນັ້ນໃດ໋. ຂ້ອຍກໍບໍ່ຢ່າໃດ໋ ຂ້ອຍກໍດີ ຂ້ອຍເວົ້າແຈ້ງເລີຍ ຂ້ອຍບໍ່ໄດ້ຢ່າໃດ໋. ຄັນວ່າບໍ່ຍອມສົ່ງຂ້ອຍນັ້ນ ຄັນຂ້ອຍຜິດ ຂ້ອຍຍອມເສຍໃຫ້. ຂ້ອຍເວົ້າແຈ້ງໄດ໋ ອັນນີ້ບໍ່ ຂ້ອຍບໍ່ໄດ້ຜິດ ຂ້ອຍບໍ່ໄດ້ດ່າ ບໍ່ໄດ້ຕີ ບໍ່ໄດ້ ແຕ່ວ່າຫາເລື່ອງໃສ່ຂ້ອຍວ່າ ຂ້ອຍຢາກຂ້າຢາກຫຍັງນັ້ນ ບໍ່ມີຫຍັງດອກອັນນັ້ນ ຢາກເອົາເລື່ອງໂຕນັ້ນ ຢາກເລີກໂຕນີ້ແຫຼະ. ໂອ້ຍ ເວົ້າໂລດ ຂ້ອຍກໍບໍ່ຢ້ານ ເລື່ອງເວົ້ານີ້ ຂ້ອຍບໍ່ຢ້ານພຽງ ນັ້ນແຫຼະ ເຊົ້ານີ້ ອັນວ່າປ້າ ປ້າດອກ ປ້າ ບໍ່ແມ່ນປ້ານະ ປ້າຄົນລຶ້ງເຄີຍກັນນີ້ ປ້າໂລດລາວ ມາເອົາຂ້ອຍພີ້. ນັ້ນ ຜູ້ໃດອີກ ເຈົ້າປ້າ ມາເອົາຂ້ອຍພີ້ ເອົາປ້ານີ້. ຄົນຢູ່ໃສພໍ່ໃຫຍ່? ຄົນນີ້ນະ ຢູ່ບ້ານນັ້ນ ອັນນີ້ຢູ່ທາງແບງ ຢູ່ບ້ານນັ້ນ ກົກຕານນີ້ນະ ເຊົ້ານີ້ນະ. ເຂົາໃຫ້ພໍ່ໃຫຍ່ ດອກ ລຶ້ງກັນກັບລາວນີ້ແຫຼະ. ເຂົາ ເພິ່ນ ມັນຊິພໍຮ້າຍພໍຄຽດຫຍັງ ມື້ຕຳບິດນະ ຂ້ອຍກໍເລົ່າສູ່ໝູ່ເຈົ້າຟັງຢູ່ເດ້. ມື້ຕຳບິດນັ້ນເວົ້າກັນນີ້ ຊິໄປເອົາປາແດກນຳໃນດອງຢູ່ບ້ານຫົວເມືອງເນາະ. ບາດນີ້ແຫຼະ ຂ້ອຍໄປວ່າທາງຍາກ ບໍ່ໄປກໍຢ່າເຮີ້ຍ. ບາດນີ້ແຫຼະ ຖືກະຕ່າມາແຕ່ກາງຄືນພຸ້ນ ແລ້ວກໍເວົ້າກັນວ່າ ຂ້ອຍກໍວ່າຊິເອົາໄປຢູ່ດອກ ຫາກແຕ່ວ່າຜິດປົກກະຕິ ແຕ່ວ່າໃນບ່ອນນັ້ນ ຖືອັນກະຕ່ານັ້ນນະ ຖືກະຕ່າຊິໄປໃສ່ນັ້ນ ຂ້ອຍວ່າຖືວ່າໄປພຽງກະຕ່ານີ້ໄປໃສ່ເຄື່ອງ ໂອ້ຍ ມັນບໍ່ແມ່ນແນວ ອັນກະຕ່ານີ້ຊິໄປໃສ່ເຄື່ອງກະແຕັບອັນນີ້ນັ້ນ ຂອງອັນນີ້ ເຂົາພາຍເຂົ້າຕະຫຼາດ ຫຼືວ່າໄປບ້ານນັ້ນເມືອງນີ້ ຂອງອັນນີ້ນັ້ນ ປະປັບ ປະກະຕ່າປັບ ຈັບຄູ່ປັບ ຈັບສຽມລົງຫ້ວຍພຸ້ນ ປັບປັບໄປແຫຼະ. ເອົາແລ້ວ ຂ້ອຍກໍບໍ່ປາກ ຈັກໄປໃສແລ້ວບໍ່ຈັກ ເຫິງເຕີບແລ້ວ ຊ່ຳໝູ່ເຈົ້າມານີ້ແຫຼະ ຂ້ອຍໂທ ເຮີ້ຍ ໄປເດີວ່າ ໄປໂລດ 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 ຂ້ອຍຫາເຫັດຢູ່ຫ້ວຍພີ້ວ່າ. ແຕ່ຈັກຫາເຫັດ ຈັກໄປນັ່ງຢູ່ໃຜ ຈັກຄົງບໍ່ເຫັນເດ້. ໂອ້ຍ ໄປຮອດແລ້ວກໍຮອດບ້ານແລ້ວ ຂອງແນວວ່າຄືຄຳນຶງຢູ່ກັບເມຍເນາະ ແລ້ວກໍໂທມາບອກເມຍ ເຮີ້ຍ ຂ້ອຍຮອດແລ້ວໃດ໋. ຮອດກໍຮອດແລ້ວ ຮອດໂລດ ທາງຍາກອີ່ຫຼີຫຼໍ ຍັງວ່າ. ໂອ້ຍ ຈະພໍປານນີ້ຈັ່ງໄດ້ຮອດ ໄປແຕ່ 8 ໂມງແມ່ນບໍ່? ອອກແຕ່ພີ້ 8 ໂມງ ພໍດີອັນ 3-4 ຊົ່ວໂມງ ແລະ 12 ໂມງຈະໄດ້ຮອດ. ຮອດພຸ້ນນັ້ນ ຮອດແລ້ວຂ້ອຍກໍໂທມາບອກ ຮອດແລ້ວວ່າ ດຽວນີ້ຮອດກໍຮອດແລ້ວ ບໍ່ຢາກຮອດແລ້ວກໍຢ່າ ເລື່ອງຂອງເຈົ້າ. ເຈົ້າຢາກນອນພຸ້ນຢູ່ພຸ້ນກໍນອນ ບໍ່ຢາກນອນແລ້ວກໍຢ່າ ເລື່ອງຂອງເຈົ້າວ່າ. ໂອ້ຍ ທາງຍາກເຄີຍ ປານນີ້ຈັ່ງຮອດ ຂ້ອຍວ່າ. ບັດນາກແລ້ວບໍ່ຢາກມາກໍຢ່າເຈົ້າ. ເອົາແລ້ວ ຂ້ອຍວ່າ ຈົນນາຍດອງຖາມ ເຈົ້າບໍ່ເວົ້າຄັກແທ້ ອັນໃຜເວົ້ານີ້? ເອົາເມຍຂ້ອຍ ເມຍເຈົ້າເວົ້າໃນນັ້ນລາວວ່າ. ເອົາຈັກແຫຼະ ຂ້ອຍເວົ້າໃນກໍຢ່ານະ ນາຍດອງເອີຍ ຊິພໍຄຽດຮ້າຍພຽງເວົ້າຊ່ຳນີ້ ຂ້ອຍວ່າ ຂ້ອຍກໍຢ່າ. ມາມື້ທີສອງ ພໍດີເຂົາບັດມາເວົ້າຜູກແຂນໃນເຮືອນນີ້ ໃນບ້ານນີ້. ຂ້ອຍປຸກລຸກ ເຮີ້ຍໆ ຂ້ອຍວ່າ ມັນແດດເຫື່ອເບິດເລີຍເດ້. ເຮີ້ຍໆ ເຮີ ຊິໄປໜຶ້ງເຂົ້າ ໄປໜຶ້ງເຂົ້າແລ້ວ ເມືອຜູກແຂນເຂົາວ່າ ໄປໜຶ້ງເຂົ້າສຸກແລ້ວຄັກແນ່ ແລ້ວກໍອອກມາ ບັດນີ້ຖືຕິບເຂົ້າອອກມາ. ຊິໄປດຽວນີ້ບໍ່ວ່າ? ເອີ ໄປດຽວນີ້ກໍໄປ ຂ້ອຍ ອັນ ຈັກໜ້ອຍຈັ່ງໄປ ມັນເຊົ້າໂພດ ປານວ່າບໍ່ເຄີຍໄປ ອັນ ກິນດອງ ບໍ່ເຄີຍໄປຜູກແຂນ ຂ້ອຍວ່າ. ແລ້ວກໍມັນສວາຍໆ ເຈົ້າກ່ອນ ບໍ່ແມ່ນເຂົາຊິເວົ້າຜູ້ໜຶ່ງຜູ້ດຽວຄືເຮົານີ້. ຄັນວ່າຜູ້ໜຶ່ງຜູ້ດຽວ ຍັງວ່າຢ້ານວ່າເຂົາຢາກໄປຫັ້ນມານີ້ແຫຼະ ເມືອຜູກໃຫ້ເຂົາວ່າຊັ້ນນະ. ຂ້ອຍກໍເວົ້າໃນນີ້ແຫຼະ ປະປຶບປັບລົດຕິບເຂົ້ານັ້ນ. ຈັບສຽມກັບອັນຄູ່ນັ້ນລົງໄປຫາເຫັດອີກ ອັນມື້ນີ້ນະກໍດີ. ເອົາແລ້ວ ຂ້ອຍກໍບໍ່ປາກຫຼອກ ຂ້ອຍກໍນຸ່ງເສື້ອນຸ່ງແພ ນຸ່ງເສື້ອນຸ່ງສົ້ງຂ້ອຍແລ້ວແຫຼະ ຂ້ອຍເອີ້ນເອົາບັດນີ້ ບໍ່ ໄປໂລດ ໄປໂລດ ຂ້ອຍຫາເຫັດ. ຫາເຫັດພຽງ ເຫັດດອກໜຶ່ງກໍບໍ່ມີ ເບິດຫ້ວຍນີ້